ໄປ ດຽວເພິ່ນລົງມາໄປປຶກສາກັບອ້າຍນ້ອງເພິ່ນຕື່ມເນາະ ທາງຝ່າຍຊາຍເນາະ. ຝ່າຍຊາຍເພິ່ນກະມາປຶກສາ ຢູ່ໃສ? ຢູ່ເຮືອນໃນບ້ານແລ້ວ. ໂອ້ ໄປ ດຽວຕາມໄປເບິ່ງເພິ່ນປຶກສາກັບຍາດພີ່ນ້ອງທາງຝ່າຍຊາຍກ່ອນ ກ່ອນທີ່ຈະມາຕົກລົງກັນເນາະ. ສ່ວນໃຫຍ່ກໍຊິເປັນພໍ່ລ່າມ ສ່ວນໃຫຍ່ກໍຊິເປັນພໍ່ລ່າມເນາະ ທີ່ເປັນຫຼັກໃນການ ຍັງບໍ່ທັນແລ້ວ ຕຸໂຕພາໄປໃສ? ບັກພວງກູຈະເປີດຕູ້ນີ້. ເອີ ເອົາ ກູເປີດໜ້ອຍໜຶ່ງກ່ອນ ສອງສາມໃບກໍຢູ່. ສ່ວນໃຫຍ່ແລ້ວກໍຫຼັກໆກໍຊິແມ່ນພໍ່ລ່າມເນາະ ທີ່ເປັນຫຼັກໃນການໂອ້ລົມ ວ່າເລື່ອງຕໍ່ລອງຄ່າດອງອີ່ຫຍັງຕ່າງໆ ຮີດຄອງປະເພນີ ເພື່ອໃຫ້ຖືກຕ້ອງປອງດອງກັນ ວ່າຊັ້ນຊະ. ດຽວເຮົາມາເບິ່ງທາງຝ່າຍເຈົ້າບ່າວເຮົາຕົກລົງກັນ. ນີ້ພໍ່ລ່າມເອົາມານີ້ເນາະ. ສະບາຍດີເດີ ຂໍອະນຸຍາດເດີ. ພໍຮັບໄດ້ບໍ່? ເຕັມທີ່ເນາະ ພໍ່ລ່າມເນາະ. ໂດຍໆ ພໍ່ລ່າມນີ້ຍ່າງໄປຍ່າງມາ. ໂດຍ ກິນແລ້ວ. ຄັນໃຫ້ແບບນີ້ກໍເຊັກຕອນອັນເນາະ ສົມມຸດວ່າບໍ່ພຽງພໍເດ້ນະ. ມື້ແຕ່ງເພິ່ນເວົ້າກັນ ຕອນນັ້ນລະເພິ່ນເວົ້າວ່າ ອັນຄຳລະ 2 ສະຫຼຶງເນາະ ບາດໜຶ່ງເອົາເຂົ້າພ້ອມ 2 ສະຫຼຶງເນາະ. ອັນນີ້ເພິ່ນປ່ຽນແຜນແລ້ວວ່າເອົາບາດໜຶ່ງ ເງິນ 30 ລ້ານ. ເອີ ເງິນ 30 ລ້ານ. ງົວເບຍບໍ່ມີ ງົວໂຕໜຶ່ງ ແລ້ວສາມແນວ. ເອີ ແລ້ວສາມແນວລະບໍ່ມີ ສາມແນວແລ້ວເລີຍ. ເອີ ມັນບໍ່ມີນະ ເຂົາຕັດອອກໝົດແລ້ວ. ໝົດແລ້ວເລີຍ. ປີໜ້າວ່າເດືອນໃດເນາະ ດຽວເຮົາມີຫັ້ນນະ. ເອີ ກໍມີເດືອນ 12 ກໍທອງເດືອນ 12. ເພິ່ນວ່າຕາມເຮົາມີ. ມັນກາຍປີໜ້າ. ເອີ ເພິ່ນວ່າແນວອື່ນບໍ່ຂໍ ຂໍແຕ່ຄຳເນາະ. ເອີ ຄຳ ເອີ ຂໍແຕ່ຄຳ. ເອີ ຮູ້ແນວນັ້ນເນາະ. ຕອນຄຳລົງລະໄປຊື້ໄວ້ ຄຳຂຶ້ນລະໄປຂາຍກ່ອນ. ມັນມີເງິນບໍ່ຍາກລະ. ເອີ ແຕ່ວ່າເຂົາພໍມັນມື້ນີ້ແຫຼະຍັງບໍ່ຮູ້ ເພິ່ນຍັງບໍ່ທັນໄດ້ເວົ້າວ່າເຮົາມີຊ່ຳໃດບຸ ຫຼືວ່າບໍ່ມີເນາະ. ຄຳແນວນີ້ບໍ່ຮູ້ວ່າຄຳ ຄັນຄຳແນວນີ້ມີບໍ່ອຶດ. ເອີ ເວົ້າຄະແນນນີ້ ເຂົາເຮັດໄດ້ ຮີດເຂົາເຮັດແລ້ວເດ້ ອັນນະ. ມັນແລ້ວໝົດເລີຍ. ເອີ ຮີດແລ້ວເຂົາຕົກແຕ່ງແລ້ວ ຮີດນະນະ ເຂົາແຕ່ເວົ້າເລື່ອງຄ່າດອງຫັ້ນ ດຽວນີ້ຫັ້ນນະ. ເອີ ເວົ້າເລື່ອງຄ່າດອງຫັ້ນ ຮີດເຂົາແລ້ວແລ້ວ ຮີດນະນະ. ແຕ່ງົວໜຶ່ງໂຕ ງົວເຂົາຍັງບໍ່ປະ ງົວຫັ້ນ. ເອີ ກັບຄຳຫັ້ນ ກັບເງິນຫັ້ນ ມີແຕ່ສາມແນວນີ້. ງົວແມ່ນາງຕິ ເບຍບໍ່ມີແລ້ວບັດນີ້ເນາະ ເບຍ ເນາະແມ່ເນາະ. ເອີ ບໍ່ມີ. ມີເທົ່າ ເອີ ເຫຼົ້າອີກ. ເອີ ເອົາໄປນັ້ນຊິຊອດເລີຍ. ກະອີງຕາມເຈົ້າພາບແຫຼະເນາະ ເຈົ້າພາບວ່າ ໂອ້ຍ ກະວ່າ ເອີ ອ້າຍເຮົາແຫຼະ ຊ່ຳນີ້ລະເຮົາລະຕົກແຕ່ງບໍ່ໄດ້ ມັນບໍ່ມີ ແຕ່ວ່າຂໍນຳເນາະ. ມັນບໍ່ມີ ຂຶ້ນກະ ເຂົາຕັດອອກອັນຫຼາຍແນວເນາະ ອັນນະ ຕັດອອກຫຼາຍແນວແລ້ວ ອັນນີ້ເຂົາແຕ່ຍັງສາມແນວ. ເອີ ເອົາແຕ່ສາມແນວ. ເອີ ສາມແນວ ງົວ ຄຳ ເງິນ. ເອີ ຈັກຂຶ້ນຈັກລົງເຮົາກໍບໍ່ຮູ້ ເພິ່ນວ່າຕັດອອກໂຕນັ້ນ ບໍ່ມີຫຍັງ ຄັນວ່າມີ ມັນດີແນວໜຶ່ງເດ້ ເຮົາບໍ່ໄດ້ແຕ່ງເດ້ ຂຶ້ນເບິ່ງ. ເອີ ມັນແລ້ວວຽກແລ້ວ ແລ້ວວຽກແລ້ວ. ແມ່ນບໍ່? ນະ ເຮົາມອບເປ້ເຮົາກໍ ແຕ່ວ່າໂຕໃດເຮົາຢາກຂໍນະເພິ່ນ ເງິນບໍ່ ຄຳບໍ່. ຄັນລ້ຽງແຂກອີກນີ້ ໂອ້ ອຸກເລີຍ. ມັນຕ້ອງມີອີກ ມາຢູ່ ເຮົາອຸກເລີຍ ດອງຊຸມື້ ອີກນີ້ ສົມມຸດເອົາ ຄັນເຮົາແຕ່ງ ຄິດເບິ່ງຄັກແນ່ວ່າເຮົານີ້ໂຕໃດທີ່ຄວນ ອັນຫຼຸດລົງເນາະ ຂໍນຳເພິ່ນ ຂໍຫຼຸດແຕ່ຄຳນະ. ເອີ 2 ສະຫຼຶງ 2 ສະຫຼຶງນີ້. ເອີ ພະໄດ້ແຕ່ງກະບາກະມັນຢູ່ ເດືອນລະ 10 ປາຍລ້ານເດ້ ເບຍ 40-50. ເອີ ໂຕນີ້ກໍມີໃບບັນທຶກນະ ໃບບັນທຶກນີ້. ເອີ 15 ລ້ານຄົນດຽວ. ເອີ ມັນຈະມີໃບບັນທຶກນະ ແຕ່ວ່າ ເອີ ຄວາມສັນຍາເນາະ. ແມ່ນ ອັນນີ້ເຮົາມີຊ່ຳນີ້ ສົມມຸດວ່າເຮົາຂໍພໍເລີຍນະ. ພວກມັນຈະເອົາມາໂປະດຽວເນາະ. ມັນບໍ່ແມ່ນອັນນັ້ນ. ມັນຈະມີໂປະດຽວກໍ ໂອ້ ເຫັນຄັກແລ້ວ. ນັ້ນແຫຼະ ເພິ່ນວ່າຢາກໃຫ້ຖາມທາງພໍ່ແມ່ ເອົາພອນເອົາຄືດາວເຄື່ອງ ເຂົາພໍມື້ນີ້ ສົມມຸດເຮົາມີລ້ານ 2 ລ້ານກໍຢ່າ ແຕ່ເຂົາໃຫ້ບັນທຶກໄວ້. ຄ້າງໄວ້ ເຈົ້າໃສ່ 2 ລ້ານແລ້ວ. ດາວຫວຽດຍັງດາວໄດ້ຄືເຂົາເວົ້ານັ້ນເນາະ. ເອົາດາວເມຍເດ້ ດາວບໍ່ໄດ້. ດາວເມຍກໍໄດ້ຄືກັນນະ ເພາະວ່າ ໂອ້ຍ ອັນນີ້ກໍດາວໄດ້ເນາະ. ທຳດາວເລີຍບໍ່ນີ້ ຍັງບໍ່ທັນໄດ້ຮອດຕຽນເພິ່ນເດ້ນີ້ເດ້. ຜູ້ເສື້ອເຫຼືອງໆນີ້ຍັງຢູ່. ເອົາຄືກັນນະ ເພິ່ນວ່າຜູ້ຖືກໃຈບໍ່ເອົາຄ່າດອງເລີຍເພິ່ນວ່າ. ໄປລ້ຽງຄວາຍ ເອົາ ໂອ້ຍ ຄະແນນບໍ່ໃຫ້ອັນລູກເພິ່ນອອກຈາກເຮືອນໄດ້ໜ້ອຍໜຶ່ງ. ເອົາເນາະ ຖືວ່າຕົກລົງທາງນີ້ກະ ພໍ່ລ່າມກໍຊິໄປລົມກັບເຖົ້າແກ່ລຸງຕາທາງນັ້ນອີກລອບໜຶ່ງອີກ ບາດນີ້ຍັງບໍ່ທັນໄດ້ແລ້ວເດ້ພີ່ນ້ອງ. ເພື່ອແລ້ວງານດອງນີ້ແຫຼະ ແມ່ນລ່າມນີ້ຂາເຍີກວ່າເກົ່າແຫຼະ. ງານນີ້ດັງມາກ ເຂົ້າມາຕິກຕັອກ ເຂົ້າ ແມ່ນໆ ຈາກຊ່ອງຕຽງຄຳນາກາຍ. ໂອ້ ບໍ່ທຳມະດາເນາະ. ໂອ້ ທີມງານນາກາຍວັນນີ້ ເອົາ ອີກລອບເດ້ພີ່ນ້ອງ ບາດນີ້ຍັງບໍ່ແລ້ວ ຍັງຕໍ່ກັນໄປຕໍ່ກັນມາ. ໂອ້ຍ ມື້ດອງນ້ອງຈ້ອຍນະ ຄືວ່າບໍ່ຍາກປານນີ້ເນາະ. ເຈົ້າບ່າວມາຜູ້ດຽວແລ້ວເລີຍແມ່ນບໍ່ລະ? ນີ້ລະຈັກຕໍ່ໄປຕໍ່ມາ ໂອ້ ບໍ່ທຳມະດາ. ວ່າຈັ່ງໃດ? ກະເພິ່ນວ່າທາງພຸ້ນລະຂໍ 30 ລ້ານ ຄຳ 1 ບາດ ງົວໂຕໜຶ່ງ ແຕ່ທາງນີ້ວ່າຂໍຫຼຸດແຕ່ຄຳ ເຫຼືອ 2 ສະຫຼຶງໄດ້ບໍ່? ເຂົ້າພ້ອມຫັ້ນນະ. ກໍລອງເບິ່ງວ່າຊິເປັນຈັ່ງໃດ. ນ້ອງຈ້ອຍບໍ່ໄດ້ເອົາຫຍັງຫຼາຍ ເອົາທີ່ດິນກັບບ້ານພໍແລ້ວ ບໍ່ເອົາຄ່າດອງກໍໄດ້ເນາະລະເນາະ. ດຽວໄປເບິ່ງຮີດເບິ່ງຄອງກັນເດີ. ເອົ້າ ເຖົ້າແກ່ລຸງຕາຄືບໍ່ມາພີ້ລະ? ເວົ້າວ່າ ໄປພີ່ນ້ອງ ດຽວຂຶ້ນໄປເບິ່ງທາງນັ້ນອີກໄດ້ວ່າເພິ່ນຊິຕົກລົງກັນຢູ່ໃນລະດັບສ່ຳໃດເນາະ ກັບຄ່າດອງນ້ອງໃຈ. ດຽວໄປເບິ່ງນຳກັນ. ດຽວຟ້າວເຢັນເດ້ ຫາເຂົ້າມານີ້ກໍໄດ້. ຈຸນີ້ກໍສ່ຳດຽວກັບ ພໍ່ລ່າມນະ ສ່ຳດຽວກັບລ່າມລະຂ້ອຍນີ້. ວ່າລ່າມນີ້ແຫຼະ. ຂໍແຕ່ຄຳມັນລະ 2 ສະຫຼຶງ. ໂອ້ ສະໄນວ່າໂຕໃນແຫຼະ ໂຕຕັບອັນອີໃຈເນາະ ໃຈ ຕັບໄມ້ ຕັບໄມ້ເດ້ ຕັບມາກ ຕັບໃນ ອິດໃສ່ກິນດອກກະເບີນ. ເອົາມາແລ້ວ ມາແລ້ວເດ້ ນີ້ ເບີນ ມາ 5 ແສນ 5 ແສນ ປາ 5 ແສນ. ໂອ້ຍ ພີ່ນ້ອງເອີຍ ເພື່ອລົມຮີດແລ້ວນີ້ເມົາກັນແລ້ວນີ້. ແກະດອງອ່ະ ເປັນລ້ານໜຶ່ງກໍໄດ້ ຈະໄດ້ເຊັກ 5 ແສນຕົວພີ້ເນາະ. ເອົາມາ 5 ແສນ 5 ແສນ ປາ 5 ແສນ. ເຈົ້າແລ້ວແຕ່ເຈົ້າບໍ່ລົມກໍເຮົາກໍບໍ່ຮູ້ເນາະ ວຽກຕົວນີ້ນະ. ຊິລົມກັບພໍ່ແມ່ເພິ່ນວ່າ ຕາມມັນແປະກ່ອນເລີຍ ກ່ອນເລີຍ ຕອນນີ້ເຈົ້າ ເພາະວ່າກ່ອນນີ້ ກ່ອນນີ້ເລີຍ. ມີມາໄປຕົວນີ້ເນາະ ຕົວນີ້ເນາະ ໂຕ 5 ແສນແນ່. ກັບຊີ້ນນັ້ນແຫຼະ. ເອົາ ເອົາ ໂອ້ ພໍ່ລ່າມແກ້ເມື່ອຍກ່ອນ ເພື່ອ ໂອ້ ງ່າຍໆເລີຍ ມູນຄ່າດອງຢູ່ໃນລະ 2 ລ້ານ. ສະບິນໂພໄວ້ ເຫັນລົດແກ່ນມາສະບິນ ໃຫ້ໄດ້ມື້ນີ້. ໄດ້ ເຮົາກໍບໍ່ຮູ້ເນາະ ແຕ່ວ່າຖາມເບິ່ງພໍ່ແມ່ເຂົາພຸ້ນແຫຼະ. ຄັນ 2 ລ້ານກັບຄຳ 2 ສະຫຼຶງແຫຼະ ໄດ້ມື້ນີ້. ສະໄປມື້ກໍ 2 ລ້ານແຫຼະ. ຄຳນະຍັງເປັນໄປບໍ່ໄດ້ ຂໍຍັງ ປີໜ້າພຸ້ນແຫຼະ ຄຳ ໄວ້ໃຫ້ເອົາປີນີ້ເນາະ. ມື້ນີ້ນະ ໜຶ່ງແຫຼະ ຊີ້ນໝູ ສອງ ເງິນ 5 ແສນ ຜູກແຂນຫຼານ ສາມ ເງິນເຂົ້າພ້ອມກິນຜັກຊູມນີ້ລະ 2 ລ້ານ ແລ້ວເຮົາຊິຫຼຸດໃຫ້ຄຳ 2 ສະຫຼຶງ. ໂອ້ ໄດ້ຄຳ 2 ສະຫຼຶງພຸ້ນ. ໂອ້ ນີ້ຄ່າໝູພໍ່ເຖົ້າ ຄ່າໝູ ຄ່າໝູພໍ່ເຖົ້າອີກ. ໂອ້ ຖືວ່າເຮັດໃຫ້ງ່າຍທີ່ສຸດລະເນາະນີ້. ເຂົ້າໃຈຢູ່ ປະໝົດນະ ປະໝົດແລ້ວເນາະ ປີດຽວປະໝົດ. ໄປ ເຮົາຍັງບໍ່ແລ້ວໄດ້ໄປ. ຂ້ອຍກໍໄດ້ໄປແລ້ວນີ້ເນາະ ອີກລອບໜຶ່ງນີ້ເນາະ. ເອົາໄປ ໂອ້ຍ ຊ້ຳພໍ່ລ່າມລະຂ້ອຍນີ້ກໍໄດ້ ແລ້ວມັດແຂນອ້າຍເດີ ໃຈເອີຍ ອ້າຍກໍຊ້ຳພໍ່ລ່າມລະໄດ້ນີ້. ສອງລົບເລີຍ ສອງລົບສອງເຕົ້າແຫຼະ. ອັນນີ້ລ່າມຝ່າຍຍິງ ລ່າມຝ່າຍຊາຍ. ເອົາ ພີ່ນ້ອງ ຍັງບໍ່ແລ້ວ. ບັດນີ້ໃຫ້ມັນແລ້ວເດີ ບັດນີ້ເດີ. ເຂົາບໍ່ຍອມຈ່າຍກໍບໍ່ແລ້ວ. ໂອ້ ໃຫ້ມັນແລ້ວກ່ອນບັດນີ້. ມັນງ່າຍຢູ່ເລີຍເນາະ. ໄປ ໄປ ໄປ. ໂອ້ຍ. ໂອ້ຍ ອ້າຍກໍພໍ່ລ່າມຄົນໜຶ່ງ ພໍ່ລ່າມຄົນໜຶ່ງເດ້ນີ້. ໂອ້ ໄປ ເປັນພໍ່ລ່າມ. ໂອ້ ພີ່ນ້ອງເອີຍ ຊີວິດການເປັນພໍ່ລ່າມນີ້ ມັນບໍ່ແມ່ນຂອງງ່າຍເດີ. ໂອ້ ເປັນພໍ່ລ່າມຄືກັນ. ໄປ ໄປ ບັດນີ້ກໍເອົາຄວາມຈາກອັນທາງຝ່າຍຍິງເນາະ ມາປຶກສາກັນທາງຝ່າຍຊາຍ. ບັດນີ້ເພິ່ນຊິຫຼຸດໃຫ້ຄຳເຫຼືອຢູ່ 2 ສະຫຼຶງ ແຕ່ໃນເມື່ອກ່ອນເວົ້າວ່າເຂົ້າພ້ອມ 1 ລ້ານໃນມື້ນີ້ ແຕ່ບັດນີ້ເພິ່ນຂໍ 2 ລ້ານ ແລ້ວຊິຫຼຸດຄຳໃຫ້ 2 ສະຫຼຶງ. ໂອ້ ເອົາ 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 ເປັນຈັ່ງໃດ? ໂອ້ ພໍ່ລ່າມກໍເມື່ອຍລະ ຫອບລະ. ອັນນີ້ພໍ່ລ່າມຝ່າຍກາງ ອັນນີ້ບໍ່ແມ່ນອັນຝ່າຍຍິງຝ່າຍຊາຍ. ເອົາມາຟັງທາງພີ້ ໜຶ່ງແຍ່ງແລະບາໜຶ່ງລະໝື່ນນະ ແຕ່ວ່າເງິນແລະມື້ນີ້ເພິ່ນຢາກໃຫ້ເຂົ້າພ້ອມ 2 ລ້ານເນາະ. ເອົາເຂົ້າລະວ່າມີລ້ານໜຶ່ງ. ລ້ານໜຶ່ງໄດ້ ເພິ່ນວ່າ ຫາອີກລ້ານໜຶ່ງ. ແລະເງິນອັນຕາບຮ່າງຕາບໝາຍຫັ້ນ 500,000 ຜູກແຂນມື້ນີ້. ແຂນມື້ນີ້ເລີຍ. ເງິນກໍຍ້ອນບໍ່ຮູ້ແຫຼະ ເຮົາກໍໄດ້ເຮັດໄດ້ເນາະ. ຈັ່ງວ່າກໍຍ້ອນບໍ່ລະອຽດ ຄືເຮົາລົມດຽວນີ້ແຫຼະ. ເອົາ ຂ້ອຍກໍເວົ້າ ລາວກໍບໍ່ຮູ້ຮີດບາດນີ້. ໄອ້ນ້ອງມາແລ້ວຊິເວົ້ານັ້ນນີ້ ມັນບໍ່ທັນແລ້ວນະ. ແມ່ນບໍ່ກຽດຊິໂຕ ຈັ່ງວ່າ ເຮົາຈະເຮັດໃຫຍ່ນະ ເຂົ້າໃຈກັນນະ ເຮົາກໍ ບໍ່ ອັນນີ້ວ່າຄືນນີ້ແຫຼະ ເຂົາລົມດຽວ ດອງໃສ່ດອງຫັ້ນນະ ລົມກັນແລ້ວ ສອງກຳສອງຝ່າຍວ່າຕົກລົງວ່າລ້ານໜຶ່ງເນາະ ແລ້ວເງິນຜູກແຂນນັ້ນລະບໍ່ໄດ້ບອກ ຕາມຮ່າງຕາມໝາຍນີ້ນະ. ແລ້ວບໍ່ຮູ້ນະ 2 ໂລ. ຮູ້ແຕ່ວ່າຊີ້ນນັ້ນ 2 ໂລ ຊີ້ນໝູເນາະ ກັບເງິນລ້ານໜຶ່ງ. ເອົາຢູ່ບ້ານໝູ່ເຮັດຈັ່ງໃດ? ຈັ່ງວ່າ ອັນນີ້ກະບໍ່ຮູ້ທາງຊິເວົ້າເນາະ ບໍ່ເຮັດໄດ້ ເຮົາກະຂະໝັ້ງແລ້ວ. ປີທຳອິດກະໄຄແນ່. ມັນຈຳເປັນລະເດ້ ບໍ່ເຮັດໄດ້ຊັ້ນ ກະເຮົາລົມບໍ່ລະອຽດເນາະ ແລ້ວກະທາງພຸ້ນກໍບໍ່ຮູ້ຊິກະກຽມຫັ້ນນະ. ມັນກໍດອງຢູ່ເຈົ້າລົມດຽວເນາະ. ເດ້ ພໍ່ລ່າມກໍຢາກປະແລ້ວບາດນີ້ ບໍ່ໃຫ້ປະເດ້ພໍ່ລ່າມເອີຍ. ຊ່ອງດອງເຂົາລົມເນາະ ກໍມາຕາມ ອັນນີ້ແຫຼະເພິ່ນວ່າຄັນບໍ່ໄດ້ເງິນ 500,000 ຕາມຮ່າງຕາມໝາຍຫັ້ນແມ່ນບໍ່ໄດ້ ມື້ນີ້ຫັ້ນນະ ເງິນ 500,000 ຜູກແຂນຫຼານຫັ້ນ. ອອກໃຫ້ຊະບໍ່ນີ້ເນາະ. ອອກແຄ່ລະ ອອກແຄ່ລະ. ແລ້ວວ່າເງິນຫັ້ນແຫຼະ ເລື່ອງຄ່າດອງຫັ້ນແຫຼະ 2 ລ້ານ. 2 ລ້ານ. ມື້ນີ້ ແລ້ວຄຳລະເພິ່ນຫຼຸດແລ້ວ 2 ສະຫຼຶງຫັ້ນ. ແຕ່ວ່າເພິ່ນກໍຫຼຸດໃຫ້ ແຕ່ງປີໜ້າພຸ້ນນະ ມື້ແຕ່ງດອງ ມື້ເຮົາມອບເງິນມອບງົວໃຫ້ເພິ່ນພຸ້ນ ຫຼືວ່າເງິນຫ່ວງ 2 ລ້ານແລ້ວເຂົ້າມື້ນີ້. ເດືອນ 2 ມາມອບງົວກັບເງິນບໍ? ເດືອນ 6 ຈັ່ງມອບຄຳບໍ? ເລື່ອງກໍໄດ້ນະ. ອີງຕາມເຮົາມີຫັ້ນນະ ມື້ນີ້ລະເພິ່ນ ບໍ່ໃຫ້ມັນກາຍປີໜ້າ ຢາກໃຫ້ໄດ້ 2 ລ້ານຫັ້ນກັບອັນ 500,000 ຫັ້ນ. ເມື່ອມີຄຳລະມອບຄຳກ່ອນເດືອນ 12 ອະ. ມັນ ເງິນລະເດືອນ 4 ຈັ່ງມາມອບ ເດືອນ 6 ລະມອບງົວແລ້ວ. ລ້ານ 5 ນີ້. ລ້ານ 5 ແມ່ນນະ. ແມ່ນແຫຼະ ແລ້ວເລີຍ. ແມ່ນແຫຼະ ລ້ານ 5 ແລ້ວ ໂອເຄ ໄດ້ລ້ານໜຶ່ງແລ້ວເດ້ ຍັງແຕ່ລ້ານ 5. ກໍມີໂທລະສັບກໍມີຢູ່ດອກ ເຂົາໂອນໃຫ້ເຮົາ ເຮົາບໍ່ມີໂທລະສັບ ບໍ່ໄດ້ຖືໂທລະສັບມາ. ມີເງິນໂອນອີກໄດ໋ພີ່ນ້ອງ ຊ່ວງນີ້ ຄ່າດອງແບບເງິນໂອນເລີຍໄດ໋ ບໍ່ໄດ້ຈ່າຍ ບໍ່ໄດ້ຈ່າຍສົດ. ຄ່າດອງຊຸມື້ນີ້ບໍ່ໄດ້ຈ່າຍສົດ ໂອນເອົາ. ມີທຸກກະ ຊ່ວຍອັນກວ່າ ຫາງກວ່າມັນມີໂທລະສັບ ມີເດີ ອີອາລີກະລະ ດອກກີອ່ອນກວ່າກະຊ່ຳມັນກຽດໂຕຫາເໝາະ ໃຫ້ໄລ່ລຽງກັນຕະກີ້ນະ. ຈະໄລ່ລຽງຕະກີ້ວ່າໂຕຫາເໝາະ ໂຕຫາເໝາະ ອ່ານະ ຈະໄລ່ ຈະໄລ່ຫາງກວ່າໃນອັນ ລ້ານ 5 ເດືອນ 4 ແລ້ວກໍ ແຕ່ເງິນນີ້ມາສົ່ງເງິນກ່ອນ ຫາງກວ່າອັນວ່າມີ ເດືອນ 6 ແລ້ວມາສົ່ງງົວແລ້ວໝົດແລ້ວເລີຍ. ຮຽບຮ້ອຍເນາະ. ເຮັດສາມຍານເນາະ. ແຖມຍັງໄດ້ລູກສາວເຂົາເຈົ້າໄປໃຊ້ກ່ອນອີກ. ເອົາໄປດຳນາອີກເນາະ. ມັນຢາກໄດ້ກຳໄລເນາະ ໄປໃສ່ຮຽງໜຶ່ງເຂົ້າດຳນາໄປກິນພ້ອມ. ໂອ້ຍ ຄັກໆໆ ແບບຊີ້. ໂອ້ ຂ້ອຍລະບໍ່ໄດ້ ຂ້ອຍໄປໃສ່ຄຸ້ມຄ່າດີເນາະ. ພໍ່ນ້ອງພອຍນີ້ຕ້ອງໄດ້ຄິດພິຈາລະນາຄັກແນ່ແຫຼະ. ເຮັດແນວໃດບາດນີ້? ບໍ່ ຄັນວ່າມີນະ ປານນັ້ນ ຄັນບໍ່ມີກໍບໍ່ ປານນັ້ນເພິ່ນວ່າຄັນຖືກໃຈແລ້ວບໍ່ເອົາຄ່າດອງແລ້ວຖ້າເບິ່ງ ແນວລ້ຽງໄດ້ນະ ຄັນແນວລ້ຽງໄດ້ນະ ຢ້ານບໍ່ມີເງິນຊື້ເບຍມັນກິນເວີຍ ເອົາເມືອເດີພໍ່ເດີ ເພິ່ນວ່າ ຄົມ ເບຍບໍ່ໄຫວແລ້ວ ລູກເຈົ້ານີ້ເຂົາເອົາເມືອໂລດວ່າ ຫາບໍ່ຄົມ ໂທໃສ່ອ້າຍເບິ່ງດູ ໂທໃສ່ບັກວຽງ ເບີໂທ ໄປແລ້ວກໍໄດ້ເງິນແລ້ວ ໃຫ້ອ້າຍໂອນໃຫ້ ເລີຍ ສະບາຍ ບໍ່ແລ້ວບໍ່ວຽງ ບໍ່ຄົມມັນຮູ້ ຄົມມັນຮູ້ເບີວຽງ ບໍ່ຕຽງກໍເອົາໃຈຊ່ອຍທີ່ສຸດເລີຍໄດ໋ນີ້ພີ່ນ້ອງ ປານ ເອົາເປີດໂນ້ແມ່ ແມ່ເປີດຈໍ ບໍ່ຢາກອອກຄລິບຂໍສາວບໍ່ໄດ້ນະ ແມ່ ຖ້າສະເໝີບໍ່ອັນໜຶ່ງນະ ບໍ່ ມັນບໍ່ລຶ້ງບໍ່ ຄົນຢູ່ບ້ານໃຫ້ເຂົາຍ່າງໄປບອກນະ ບໍ່ລຶ້ງແຫຼະ ບໍ່ ນີ້ກໍມີ ກໍໃຫ້ລູກຊາຍເຮົາໂອນໃຫ້ກໍໄດ້ນະ ເຮົາບໍ່ຮູ້ເບີເຂົາ ຄັນເຮົາປະໂທລະສັບແລ້ວນະ ຍັງລ້ານຫ້າວ່າກິນ ຍັງລ້ານຫ້າ ໃຫ້ລູກຊາຍເຮົາໂອນໃຫ້ກໍໄດ້ນະ ເອົາລ້ານຫ້າແລ້ວຍັງອີກກິນເດີ ເອົາມັນກໍໝົດແລ້ວເນາະ ເບິດແລ້ວ ກໍຊິເບິດສ່ຳນັ້ນແຫຼະ ເບິດແລ້ວ ຈະມາຍັງອີກແສນໜຶ່ງ ສອງແສນອີກວ່າ ເນາະ ບໍ່ຈັກນັ້ນລະ ຍັງແຕ່ຄ່າພໍ່ລ່າມຕຽງຄຳ ຄ່າພໍ່ລ່າມຕຽງຄຳນີ້ບໍ່ເອົາແພງດອກ ເບຍລັງໜຶ່ງ ເມົາດຽວ ໂອ້ ເມົາໜຶ່ງຢາກຫຼາຍຢູ່ ເດ້ ເອົາ ເຂົາບອກນັ້ນເດ້ ບັກຕຸກບັກຊ່າງມານະ ບໍ່ນວນຫັ້ນເດ້ ວ່າເພື່ອຊິເມົາໜຶ່ງແຫຼະ ເຂົາຮູ້ເບີວຽງໃຫ້ ມີບັດເອົາ ສາມຢູ່ແລ້ວ ຫາບັດເອົາແລ້ວ ໂອ້ ເສຍ ວ່າແລ້ວນະ ມື້ເຊົ້ານີ້ທະແມ່ງທະແມ່ງຢູ່ວ່າຊິກົດມາຈັກສອງສາມລ້ານລະ ພີ່ນ້ອງເອີຍ ແຕ່ວ່າ ຄິດໄດ້ໝູສອງຕົວເລີຍ ຄິດໄປຄິດມາເລີຍບໍ່ໄດ້ກົດ ບໍ່ຊັ້ນຈະບໍ່ຍາກເລີຍແຫຼະ ຊິອອກໃຫ້ກ່ອນຊະ ອອກໃຫ້ກ່ອນແລ້ວ ໝູເມືອເນາະ ຄ່າດອງບໍ່ພໍມື້ນີ້ ຄ່າດອງບໍ່ພໍແຕ່ງລະ ບັດນີ້ຊິໄດ້ໂອນແລ້ວບັດນີ້ ຄ່າດອງເງິນໂອນ ລ້ານຫ້າ ໄດ້ໂອນຕື່ມ ໂອນຕື່ມພີ່ນ້ອງ ໃສຜູ້ໃດເຈົ້າບ່າວຫະ ຜູ້ໃດນີ້ບໍ່ເຈົ້າບ່າວຫະ ໂອ້ ຜູ້ນີ້ເນາະ ຜູ້ນີ້ບໍ່ ອັນເອົາລູກສາວເຂົາເຈົ້າໄປສອງສາມມື້ຫະ ໂອ້ ບໍ່ທຳມະດາໃດ ເມືອກ່ຽວນາແຊງ ເມືອກ່ຽວນາແຊງ ກ່ຽວນາແຊງ ແລ້ວເອົາຜູ້ສາວເມືອ ບໍ່ແມ່ນໄປໃສດອກ ໄປເມືອກ່ຽວເຂົ້າ ແລ້ວບໍ່ຄອບພໍ່ເຖົ້າຄັກແນ່ເນາະ ພໍ່ເຖົ້າບໍ່ຮູ້ວ່າເມືອກ່ຽວນາ ເມືອກ່ຽວເຂົ້ານາ ເຂົາເຈົ້າກໍບໍ່ນຳແລ້ວ ກ່ຽວເຂົ້າ ເຂົາຈົນບອກວ່າ ບໍ່ຕຽງເອີຍ ປະກາດໃຫ້ແດ່ວ່າຊັ້ນ ໂອ້ ດີແຕ່ບໍ່ຕຽງບໍ່ລົງມືເນາະ ເອົາ ພໍດີເລີຍໄດ໋ນີ້ເນາະແມ່ ແຕ່ງນີ້ປຶບກໍແມ່ນ ບັນຊີ ໃຜມີບັນຊີ ດຽວຊິໄປຖາມວັດທະນາໃຫ້ກ່ອນເດີ ດຽວໄປຖາມວັດທະນາໃຫ້ກ່ອນ ໄປຖາມວັດທະນາກ່ອນ ເອົາຢູ່ນີ້ເລີຍ ຖາມໄກໆ ມັນຈັ່ງບໍ່ໄດ້ອອກໄປໃສ ຊ່ອຍເຕັມທີ່ນີ້ກໍໄດ້ ເອົາໃຈຊ່ອຍ ໄດ້ເມົາໜຶ່ງເດີ ອັນນີ້ລ່າມກາງໄດ້ ບໍ່ແມ່ນລ່າມຍິງລ່າມຊາຍ ໄປ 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 ດຽວໄປຫາບ່ອນໂອນເງິນກ່ອນພີ່ນ້ອງ ເງິນຄ່າດອງບໍ່ພໍລະ ຄ່າດອງບໍ່ພໍແລ້ວ ບໍ່ພໍລະ ຊິອອກຊ່ອຍຢູ່ນີ້ ເງິນຢູ່ໃນຕິດໂຕມີໃບຮ້ອຍສີ່ຫ້າໃບນີ້ ນັ້ນແຫຼະ ເອົາໄປຊູເອົາອອກມາ ເອົາໄປຊູເອົາອອກມາ ນີ້ໄດ້ຜູ້ແລ່ນໄປເອົາຢູ່ບ້ານແຕນນີ້ໄດ້ດອກ ບໍ່ ເອົາຮັບ ເອົານຳຫວຽດນະ ບໍ່ ຊິເອົາຄ່າເທົ່ານັ້ນແຫຼະ ມັນກະໄດ້ຢູ່ ຄິດວ່າບໍ່ຢາກໃຫ້ເຂົາຍາກ ກະເລີຍ ນັ້ນລະເບີ ຮະ ເລື່ອງລາວຫັ້ນແຫຼະ ເຂົາໃຫ້ຖອກອີກລ້ານຫ້າ ຄິດວ່າມັນມີຢູ່ຫັ້ນນະ ກະເລີຍວ່າຊິໃຫ້ເຂົາເຈົ້າໂອນເຂົ້າມາເຮົາ ແລ້ວເອົາເງິນໃຫ້ເຂົາ ໃຫ້ໄປຖອກມັນແລ້ວຊະນະ ຄິດວ່າ ຄືນ້ອງກັບຍອມຮັບອັນນີ້ ບໍ່ມີອັນນີ້ວ່າຊິໄປລຳພົກ ອ້າຍກໍບໍ່ໄດ້ກົດມາ ແມ່ ນ້ອງວ່າຊິໄປລຳພົກ ໄປຖອນເງິນມາໃຫ້ເພິ່ນນະ ເປັນໜີ້ກັນ ມາກວດຊັບສິນ ມີແຕ່ໃບໂດລາເດີ ອ້າຍກໍຖອນມາແຕ່ 500,000 ອ້າຍກໍເລີຍບໍ່ໄດ້ຖອນມາຫຼາຍ ເປົາ ໂອເຄ ດຽວບອກເພິ່ນໄປໂອນເຂົ້າຮ້ານຫວຽດເອົາ ໂອເຄ ໂອເຄ ໄດ້ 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 ເປັນຫຍັງ? ໄປເບິດເລີຍນະ. ແລ້ວ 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 ມັນແລ້ວແລ້ວນະ. ໄດ້ແລ້ວ. ເພິ່ນເວົ້າສ່ຳຫັ້ນແລ້ວເດ້. ໄປ ຂຶ້ນລົດເລີຍ. ເພາະວ່າພໍ່ລ່າມແທ້ເຮົາລະແມ່ນຂາລອຍເບິດແລ້ວເນາະ. ທ່ຽວໄປທ່ຽວມານີ້ພໍ່ລ່າມຂາລອຍເບິດລະ. ລ່າມລອຍແລ້ວ ລ່າມກະໄປເລີຍລະບາດນີ້. ໄປພີ່ນ້ອງ ຫຼັງຈາກທີ່ຕົກແຕກກັນ ຄືໄດ້ຈ່າຍເຂົ້າພ້ອມໃນມື້ນີ້ 1,500,000 ເນາະ ຕື່ມ. ແມ່ນຫຍັງ? ໂອ້ ເອົ້າ ຜູ້ຍິງຖືພາ. ຜູ້ໃດຖືພາ? ເວີຍ ຜູ້ບໍ່ມີຜົວຫັ້ນ. ໂອ້ຍ ຢ່າວ່າຈັ່ງຊັ້ນເດ້. ໄປພີ່ນ້ອງ ດຽວຂຶ້ນໄປເບິ່ງຮີດເບິ່ງຄອງຕໍ່ອີກ ເພາະວ່າໜ້າຈະຕົກແຕກກັນແລ້ວແຫຼະເນາະ ເພາະວ່າຕາມທີ່ຕົກລົງກັນວ່າ ຫຼຸດຄຳໃຫ້ 2 ສະຫຼຶງ ເຫຼືອເຂົ້າພ້ອມ 2 ສະຫຼຶງເນາະ ຄ້າງໄວ້ 2 ສະຫຼຶງ ແລ້ວກະເງິນຕ້ອງເຂົ້າພ້ອມ ໃນເມື່ອກ່ອນເພິ່ນວ່າລ້ານໜຶ່ງ ແຕ່ຊິເຂົ້າພ້ອມໃນມື້ນີ້ 2 ລ້ານເລີຍເນາະ ຄ່າຫຼຸດຄຳໃຫ້. ພອຍ ພອຍ ນ້ອງພອຍກັບນ້ອງຈັນ ຢ່າສູ່ໃຫ້ຍາກແບບຊີ້ເດີ ເມື່ອຍຍ່າງແລ້ວ. ເວົ້າເທື່ອດຽວລະຢ່າ ເມື່ອຍຍ່າງທ່ຽວໄປທ່ຽວມາເດີນ້ອງໃຫຍ່ເດີ. ບອກແມ່ໄວ້ ຢ່າໃຫ້ພໍ່ລ່າມເມື່ອຍ. ນ້ອງອະບໍ່ໃຫ້ເມື່ອຍດອກ. ເຂົາກໍເວົ້າໄປຊີ້ເບິດແຫຼະ ທີແລກຫັ້ນນະ. ບັດສຸດທ້າຍແລ້ວກໍບໍ່ແມ່ນ. ໄປ ຂຶ້ນເທິງເຮືອນກ່ອນບາດນີ້. ໃກ້ຊິຮອດຈຸດເຕັນແລ້ວບໍ່? ໃກ້ແລ້ວ ໃກ້ແລ້ວ. ຈັກໜ້ອຍ ຈັກໜ້ອຍເນາະ. ໄປ ຂຶ້ນໄປອີກ. ໂອ້ຍ ການເປັນລ່າມນີ້ມັນເມື່ອຍໄປຊີ້ອີ່ຫຼີເນາະ. ໂອ້ ບໍ່ແມ່ນທຳມະດາພີ່ນ້ອງ. ຮະ? ການເປັນລ່າມນີ້ມັນເມື່ອຍໄປຊີ້ອີ່ຫຼີວ່າ ການເປັນລ່າມນີ້. ຂຶ້ນເທິງພີ່ນ້ອງບາດນີ້. ໂອ້ ເປັນພໍ່ລ່າມນີ້ເມື່ອຍປານນີ້ພຸ້ນເນາະ. ໂອ້ ເມື່ອຍຈັ່ງນັ້ນແຫຼະ ຕາມຄົນພີ່ເພຍ ໂອ້ ຕົກລົງກັນເດີ ຮຽບຮ້ອຍແລ້ວບາດນີ້ພີ່ນ້ອງເອີຍ 2 ລ້ານ 5. ເນາະ ກະບໍ່ຕິດີຊິຮ້າຍແລ້ວນະເນາະ ຕາມເນາະ ຈຳເປັນ ອັນເດ ໄດ້ມີ ຈະມີແຕ່ພະຍາດໃຈຮ້ອນ. ຂອບໃຈ ຂອບໃຈ. ບຸນ ມີສຳນຽງມາຮີເດີ ເຈົ້າພີ່ເພຍ ເພື່ອຊິໄດ້ມັດແຂນ. ໃກ້ແລ້ວ ໃກ້ແລ້ວ. ກໍລ້ຽງດູປູຈີ ນ້ອງດີດອນຂອບໃຈ ຄັບພີ່ເອີຍ ຢາພີ່ເອີຍ ລຸງສະປາຍ ໃຫ້ຕຽງຄຳກ່ອນນະ. ນີ້ ນີ້ ເອົາແລ້ວໄດ໋ ເອົາໄດ້ໃນບ້ານໄດ໋. ມາ ແຕ່ເຮົາກໍດີໃຈນຳເພິ່ນຊະ ເອົາ ຕົກລົງກັນຈົນໄດ້ ເອົາ. ເຊັກເບິ່ງຄັກແນ່ເດີບາດນີ້ໄດ໋. ຍັງບໍ່ຮອດມືເຈົ້າ ຍັງ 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 ຍັງບໍ່ທັນຮອດດອກ. ເປັນມັດ ເປັນມັດເລີຍເຈົ້າ. ແມ່ນນະ. ພົກເຮືອພຸ້ນ ພົກເຮືອລາວ ເດ້ ແບດໜ້າ ແບດໜ້າ. ຄລິບນີ້ກໍຊິເອົາແບບ ຄລິບນີ້ບ່າວຕຽງກໍຊິເອົາແບບຍາວໆ ໃຫ້ເບິ່ງຮີດເບິ່ງຄອງເລີຍເນາະພີ່ນ້ອງເນາະ ກັບຮີດຄອງປະເພນີຂອງລາວເຮົາເນາະ. ຫຼັງຈາກມອບສິນສອດນີ້ແລ້ວກໍຊິໄດ້ມັດແຂນຕໍ່ເນາະ. ດຽວລໍຕິດຕາມເບິ່ງໃນຕອນທີ່ເພິ່ນມັດແຂນເລີຍພີ່ນ້ອງ. ເນາະພີ່ນ້ອງ ເພື່ອກ່ອນຊິຕົກລົງປົງໃຈກັນໄດ້ ປ້າ ລ່າມທ່ຽວ ແມ່ ລ່າມນີ້ທ່ຽວຈົນຂາລ່ອຍພີ່ນ້ອງເອີຍ ກະສະຫຼຸບແລ້ວກະຕົກລົງກັນຢູ່ທີ່ຖອກເງິນຄ່າດອງໃນມື້ນີ້ 2 ລ້ານກີບ 2 ລ້ານ ແລ້ວກະ 1800 ຮອດບໍ່? ຮອດບໍ່? ເອີ ບໍ່ແມ່ນ 2 ລ້ານກະ 3000 ບໍ່ເຖິງ ບໍ່ເຖິງ 2000 ກວ່າບາດ 368 ເດ້ 3000 ກວ່າໆ ແລ້ວກະມີໄກ່ ມີໝູ ໝູກະໝູພໍ່ເຖົ້າ ໄກ່ຫົກໂຕ ໄກ່ຫົກໂຕ ແຕ່ວ່າເປັນໄກ່ສັງກະປັດ ເອີ ເນາະ ຫຼັງຈາກນັ້ນແລ້ວກະ ໄກ່ນ້ອຍ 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 ຄືຄ່າດອງທີ່ເຫຼືອເພິ່ນກະຊິໄປຖອກໃຫ້ ບໍ່ໃຫ້ກາຍປີໜ້າ ເອີ ບໍ່ໃຫ້ກາຍປີໜ້າ ແຕ່ວ່າບໍ່ມີງານແຕ່ງ ບໍ່ມີ ແຕ່ງານແຕ່ງນີ້ຄືມັດແຂນ ມັດແຂນຢູ່ນີ້ຈົບເລີຍເນາະ ພີ່ນ້ອງເນາະ ຜ່ອນນະ ແລ້ວກະຜ່ອນຈ່າຍໄປ ສ່ຳນີ້ກະໄດ້ ນີ້ແຫຼະ ເຮັດແບບລຽບງ່າຍເນາະ ເອົ້າ ດຽວຈັ່ງໃດກະຂໍໂຈະໄວ້ກ່ອນ ກ່ອນທີ່ຈະໄປມັດແຂນເພິ່ນ ດຽວບ່າວຕຽງຂໍໂຈະໄວ້ສ່ຳນີ້ກ່ອນ ເມື່ອຍຍ່າງແລ້ວພີ່ນ້ອງເອີຍ ເອີ ກະດີໃຈນຳນ້ອງນຸ່ງທີ່ຈະໄດ້ເຂົ້າເຮືອນຫໍເນາະ ດຽວລໍຕິດຕາມເບິ່ງພິທີມັດແຂນໃນ EP ໜ້າ ດຽວບ່າວຕຽງຄຳຂໍໂຕໄປພັກຜ່ອນກ່ອນຈັກໜ້ອຍໜຶ່ງພີ່ນ້ອງ ສະບາຍດີ ໄປກ່ອນ.